ສະບາຍເນາະ ຢູ່ເຂດນອກນີ້ເນາະ ບໍ່ຄືຢູ່ໃນເມືອງນະ. ຢູ່ໃນເມືອງນີ້ ໂອ້ ວຸ່ນວາຍຂະໜາດເລີຍ. ມີຜົວແລ້ວຕິ? ບໍ່ມີ. ຍັງໂສດເນາະ ຍັງໂສດ. ສົມມຸດມາຂໍອັນຜູ້ສາວນີ້ ຄ່າດອງແພງບໍ່? ໂອ້ ບໍ່ແພງ. ບໍ່ແພງ. ແຕ່ລ້ານ 2 ລ້ານກີບກໍພໍ. ໂອ້ ມັນແມ່ເຖົ້າເກືອໄກ່ເນາະ. ສະບາຍດີ ໄປໃສມາ? ໄປເກັບຜັກເນົ່າ. ເກັບຜັກເນົ່າມາ. ບັນຍາກາດດີຂະໜາດເນາະ ເຫັນແມ່ເຖົ້າລາວມາເກືອໄກ່ນັ້ນນະ. ເບິ່ງແລ້ວຄິດຮອດສະໄໝແຕ່ກີ້ເລີຍນະ. ໂອ້ ລ້ຽງໄກ່ຫຼາຍນະແມ່ເຖົ້າເນາະ. ສະບາຍເນາະ ຢູ່ເຂດນອກນີ້ເນາະ ບໍ່ຄືຢູ່ໃນເມືອງນະ. ຢູ່ໃນເມືອງນີ້ ໂອ້ ວຸ່ນວາຍຂະໜາດເລີຍ. ໂອ້ ບັນຍາກາດຕອນນີ້ຢູ່ໃນເມືອງນີ້ຫາເບິ່ງໄດ້ຍາກແລ້ວເນາະ. ມື້ນີ້ກໍບ່າວຫຼັ່ງກໍຂຶ້ນມາຢູ່ເຂດດອຍພີ້ເນາະ ຢູ່ເມືອງໄຊສະຖານ ແຂວງໄຊຍະບູລີເນາະ ຢູ່ແຖວບ້ານພູຕຸ້ຍເນາະ. ແຕ່ວ່າອັນນີ້ຈະບໍ່ແມ່ນບ້ານເນາະ ອັນນີ້ຈະແມ່ນສະໜາມນະ. ສ່ວນບ້ານພູຕຸ້ຍນີ້ຈະຢູ່ດ້ານເທິງເນາະ. ເມື່ອກີ້ກໍຖາມແມ່ເຖົ້າແລ້ວວ່າ ຂີ່ລົດໄປກໍປະມານ 20 ນາທີ ຫຼືວ່າ 30 ນາທີນີ້ເນາະ. 20 ນາທີເນາະ. ເອົາຂີ່ໄວກໍໜ້າປະມານ 20 ນາທີນີ້. ໂອ້ ຜູ້ງາມເນາະ. ເອີ ຜູ້ງາມ. ຜູ້ຂາວງາມເດ້. ງາມ ບ້ານພູຕຸ້ຍເລືອກເອົາ. ແຕ່ວ່າລາວຂີ້ອາຍນະ. ຂີ້ອາຍ ຍັງນ້ອຍ ອາຍຸເຂົາບໍ່ເຖິງກະສຽນ. ຖ້າເຖິງກະສຽນ ເຂົາເຫັນຜູ້ບ່າວແລ້ວເຂົາໂດດເອົາ ໂດດເອົາ. ສາວຊື່ເລື່ອງໄດ້ຈັກປີແລ້ວ? ນີ້ນະ ອາຍຸ 17 18 ປີແຫຼະ. ໂອ້ ກໍຜູ້ໃຫຍ່ແລ້ວເດ້. ເອີ ຮັກຜູ້ສາວ. ເມື່ອກີ້ບ່າວຫຼັ່ງຂີ່ລົດຜ່ານມາເນາະ ແລ້ວກໍຫຼຽວເຫັນອັນ ມີປະມານສີ່ຫຼັງຄາເຮືອນຢູ່ນີ້ນະ ນຶກວ່າແມ່ນບ້ານຄົນ ເພື່ອມີໜ້ອຍຫຼັງຄາເຮືອນ ກໍເລີຍມາຖາມວ່າ ມາຖາມແມ່ລາວເນາະ ວ່ານີ້ບໍ່ແມ່ນອັນບ້ານ ແມ່ນສະໜາມເນາະ ເຮັດບ່ອນລ້ຽງສັດຫັ້ນນະ. ບັນຍາກາດດີຂະໜາດເລີຍເນາະ. ດຽວບ່າວຫຼັ່ງຈະພາພໍ່ແມ່ພີ່ນ້ອງເນາະ ຍ່າງທ່ຽວຊົມບັນຍາກາດຢູ່ສະໜາມເຂົາເຈົ້າເນາະ. ອັນນີ້ແມ່ນສະໜາມບ້ານພູຕຸ້ຍເນາະ. ອໍ ມາເບິ່ງວ່າເຂົາເຈົ້າລ້ຽງຫຍັງແດ່ເນາະ ຢູ່ນີ້ເນາະ. ໂອ້ ບໍ່ເຫັນໂຕໝູລະ ປ່ອຍເຕ້ ໂອ້ ກະ ອັນນັ້ນນີ້ແມ່ນຫຍັງອັນນັ້ນນະ? ອັນນັ້ນແມ່ນລອກເຂົ້າເຕ້? ລອກເຂົ້າ ແບບລ້ຽງໝູ ເປັດ ໄກ່ ລ້ຽງໂຕງົວໂຕຫຍັງນີ້ເນາະ. ແບບສະບາຍ ບໍ່ມີບ້ານຄົນນະ. ຜູ້ໜຶ່ງເຂົ້າຂອງຜູ້ນີ້ ເຂົ້າຂອງຜູ້ນັ້ນ. ໝົດເທົ່ານີ້ເນາະ ເຮືອນເນາະ. ຊາວບ້ານເຂົາເຈົ້າມາແຕ່ງສະໜາມຢູ່ນີ້ເນາະ ບ້ານພູຕຸ້ຍເນາະ. ເຂົາເຈົ້າວ່າລ້ຽງຢູ່ບ້ານບໍ່ໄດ້ເນາະ ຈະຕ້ອງໄດ້ມາລ້ຽງຢູ່ນອກບ້ານແບບນີ້ ແລ້ວກະພາກັນມາແຕ່ງສະໜາມ ແລ້ວກະມານອນເຝົ້າຢູ່ນີ້ເນາະ. ໂອ້ ລົດຈັກອັນນີ້ ຊອກຍາກເນາະ ລົດຈັກນີ້. ບ້ານພູຕຸ້ຍເນາະ. ເປັນຄັ້ງແລກທີ່ບ່າວຫຼັ່ງໄດ້ມາບ້ານແຫ່ງນີ້ເນາະ. ຕອນນີ້ບ່າວຫຼັງກໍເດີນທາງມາໄກເນາະ ປາດໂທ້ ຫຼາຍຮ້ອຍກິໂລເດ້ ມາຮອດນີ້ນະ. ເສັ້ນທາງກໍເປັນເສັ້ນທາງແບບດິນແດງແບບນີ້ຕົວນີ້ເນາະ. ມາເບິ່ງຜູ້ສາວເພິ່ນ ຜູ້ສາວເສື້ອເຫຼືອງກໍຂີ້ອາຍເນາະ. ມີຜົວແລ້ວຕິ? ບໍ່ມີ. ຍັງໂສດເນາະ ຍັງໂສດ. ອາຍຸ 20 ປີ ຊັ້ນເຂົາເອົາຜົວ. ຊື່ຫຍັງນີ້? ກໍ 28 ຊື່ກອນ ດາລາບໍລິວູດ. ບໍ່ທຳມະດາເດ້. ບໍ່ເຂົ້າໂຮງຮຽນຕິ ເຂົ້າເນາະ? ເຂົ້າອະ? ບໍ່ເຂົ້າແລ້ວ. ບໍ່ ພໍດີຜູ້ງາມຂະໜາດເນາະ ຂາວເດ້ເນາະ ເປຍຜົມຜູ້ງາມຂະໜາດເລີຍ. ລູກຫຼ້າ ລູກຫຼ້າຕິ. ສົມມຸດມາຂໍອັນຜູ້ສາວນີ້ ຄ່າດອງແພງບໍ່? ໂອ້ ບໍ່ແພງ ບໍ່ແພງ. ແຕ່ລ້ານ 2 ລ້ານກີບກໍພໍ ສະໄໝນີ້. ແມ່ນແທ້ບໍ່ ຄ່າດອງລ້ານກີບ 2 ລ້ານກີບ? ເຮົາຊອກເງິນກໍເມື່ອຍ ເຮົາເຮັດໝົດມື້ໝົດວັນ ກ່ອນຈະເຮົາໄດ້ເງິນ 1000 ກີບ ບໍ່ແພງແຫຼະ. ແມ່ນລະວ່າຜູ້ສາວນີ້ ຄ່າດອງ 2 ລ້ານກີບ ເອົາດຽວນີ້ເລີຍເນາະ. ເອົາທັນນະ ບໍ່ເປັນຫຍັງ. ຕັ້ງແຕ່ເດີນທາງມານີ້ມາຮອດບ້ານນີ້ມ່ວນເນາະ ແມ່ເຖົ້າລາວຕະຫຼົກນະ. ມື້ກີ້ຂີ່ລົດມາເມື່ອຍເນາະ ແມ່ເຖົ້າລາວຕະຫຼົກໃຫ້ຟັງ ແລ້ວກໍດີເມື່ອຍເລີຍ. ດຽວຈະຂຶ້ນໄປບ້ານກ່ອນ ໄປເບິ່ງຢູ່ພຸ້ນວ່າເປັນແນວໃດບ້ານ ບ້ານນ້ອຍ ບ້ານໃຫຍ່ອະ. ທຳມະດາ ຢູ່ໄດ້ ກິນໄດ້. ຊິກັບໄປພຸ້ນແຫຼະ ເບິ່ງບ້ານພຸ້ນແຫຼະ. ໂອເຄເນາະ ດຽວບ່າວຫຼັງຈະຂຶ້ນໄປໃນໝູ່ບ້ານເຂົາເຈົ້າເນາະ ວ່າເປັນຈັ່ງໃດເນາະ. ເປັນຄັ້ງແລກທີ່ໄດ້ມາ ເມື່ອກີ້ບ່າວຫຼັງກໍຂີ່ລົດຜ່ານມາ ຂີ່ລົດຜ່ານມາ ບັງເອີນມາເຫັນ ແລ້ວກໍ ໂອ້ ຄືວ່າ ນຶກວ່າແມ່ນບ້ານຄົນນະ ຄືວ່າມີເຮືອນຄືວ່ານ້ອຍແທ້ ມີປະມານສີ່ຫ້າຫຼັງເຮືອນນະ ກໍເລີຍວ່າຂຶ້ນມາເບິ່ງເນາະ ມາຖາມເຂົາເຈົ້າວ່າ ບໍ່ໄດ້ແມ່ນບ້ານເທື່ອນີ້ ເປັນສະໜາມລ້ຽງສັດເນາະ ລ້ຽງງົວ ລ້ຽງຄວາຍ ລ້ຽງຕົວໝູ ລ້ຽງເປັດ ລ້ຽງໄກ່ແບບນັ້ນນະ ເຂົາເຈົ້າມາເຮັດສະໜາມລ້ຽງຢູ່ນີ້ເນາະ ເພາະວ່າເຂົາເຈົ້າຈະບໍ່ລ້ຽງຢູ່ໃນບ້ານຫັ້ນນະ ແຕ່ມາລ້ຽງຢູ່ນອກບ້ານແບບນີ້ເນາະ. ໂອ້ ເຮືອນຢູ່ນີ້ແຫຼະຕິ ຄືວ່າແຕ່ງເຮືອນ ຄືວ່າແຕ່ງເຮືອນງາມແທ້. ດຽວໄປເຮືອນອ້າຍລາວເບິ່ງໜຶ່ງກ່ອນ ລາວມາຢູ່ສະໜາມນີ້ຄືວ່າແຕ່ງເຮືອນງາມເນາະ ເຮືອນກໍ່ພຸ້ນນະ ຄືແຕ່ງເຮືອນງາມແທ້. ເຮືອນຢູ່ບ້ານນັ້ນມີເຮືອນເຕັມຕິ. ອັນນີ້ມັນສະໜາມຕິ? ສະໜາມ ສະໜາມຄືວ່າແຕ່ງງາມແທ້. ອ້າວ ກໍຢູ່ປ່າກໍຕ້ອງເຮັດ. ຂີ້ຄ້ານມ້ຽນເຂົ້າ ມ້ຽນໝາກດອກໝາກເດືອຍ. ເອົາເຂົ້າເອົາຫຍັງໄວ້ລະອຽດເລີຍເນາະ. ງາມເດ້ເຮືອນ. ໂອ້ ນີ້ມັນລຸ້ນໃດສູບນີ້ ຄືວ່າໃສ່ບັ້ງເປັນຈັ່ງໃດ? ເຮົາສູບຢູ່ນີ້ກັບສູບຢູ່ບັ້ງມັນຕ່າງກັນແນວໃດ? ເຮົາສູບນີ້ ອັນນີ້ມັນຂີ້ເຫຍື້ອມັນຕິດປາກຕິດລີ້ນເຮົາ. ອັນນີ້ມັນກັ່ນຕອງນຳ ແບບກັ່ນຕອງເລີຍເນາະ. ກໍຖືວ່າແບບນີ້ມັນຈະດີກວ່າເນາະ ເພາະມັນຈະໄດ້ກັ່ນຕອງອີກ. ຢູ່ໃນບັ້ງກໍມີນ້ຳເນາະ. ມີນ້ຳ. ຂີ້ຢາມັນລົງຢູ່ນ້ຳຫັ້ນ. ແມ່ນເນາະ ກໍດີແນວໜຶ່ງເນາະ ແບບນີ້ເນາະ.